ປະເຄົ້າຄວາຍ ຫຼືວ່າເຄົ້າງົວ ຫຼືວ່າແຂ້ວໝູຫຍັງຕ່າງໆ ເນື່ອງຈາກສາເຫດໄຟໄໝ້ເຮືອນເນາະ. ໂອ້ໂຫ ຈະແມ່ນໄຟໄໝ້ລະ. ເອົ້າ ທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ສຳລັບມື້ນີ້ຂ້ອຍກະບໍ່ໄດ້ເຂົ້າປ່າເຂົ້າດົງ ເພາະວ່າສຸຂະພາບຍັງບໍ່ຄ່ອຍດີຂຶ້ນເນາະ, ສຸຂະພາບຍັງອ່ອນແອ ຍັງເຈັບຍັງເປັນຢູ່ທຸກຄົນ. ມື້ນີ້ກະຊິພາທຸກຄົນໄປເບິ່ງບ້ານເຂົາເຈົ້າທີ່ຖືກຖິ້ມເນາະ ໂດຍບໍ່ຮູ້ສາເຫດເນາະ. ໄປ ທຸກຄົນໄປເບິ່ງໄປຊົມບັນຍາກາດໃນໝູ່ບ້ານເປັນຈັ່ງໃດ ການດຳລົງຊີວິດຂອງເຂົາເນາະ. ຕອນນີ້ຂ້ອຍກະກຳລັງຍ່າງເດີນທາງໄປຫາເຂົ້າໃນໝູ່ບ້ານ, ແຕ່ວ່າຈາກນີ້ໄປຫາບ້ານບ່ອນເຂົາເຈົ້າຖິ້ມບ້ານກະຄືໄກນະທຸກຄົນ, ປະມານຢູ່ອັນ 300 ເມດນີ້ແຫຼະ. ເຮົາກຳລັງເດີນທາງຢູ່ຕາມປ່ານີ້ແຫຼະ ຫຼືວ່າຕາມແຄມທາງເນາະ. ທາງນີ້ຈະແມ່ນມີອັນປ່າ ຫຼືວ່າດົງພາສາທາງນີ້. ບັນຍາກາດຍາມເຊົ້າທຸກຄົນ ກະຄືປະມານຢູ່ອັນ 6 ໂມງ ຫຼືວ່າ 7 ໂມງ 6 ໂມງແລ້ວ ແຕ່ຟ້າມືດຢູ່ ນ້ຳໝອກນ້ຳເມກຍັງອຸ້ມພູຢູ່ທຸກຄົນ. ອັນນີ້ຈະແມ່ນເສັ້ນທາງບ້ານເຮົາ ຄັນວ່າໄປເມືອງໄປແຂວງກະໄປທາງນີ້ ທາງຍາກຂະໜາດລະດູຝົນ ຢູ່ບ້ານນອກບ້ານນາ. ນີ້ພີ່ນ້ອງເບິ່ງ ທາງເສັ້ນທາງກະຄືສ່ຳທາງໂຕໝູ່ໄປ ກະມີບ່ອນໜຶ່ງບ່ອນທີ່ຂາດ ທາງນັ້ນຈະແມ່ນດົງພາສາ. ຄັນຄົນອອກປ່າອອກດົງໜ້າຊິໄດ້ຢູ່ ນົກໜູຢູ່ແຖວນີ້ມີຢູ່ ແຕ່ເຮົາກະບໍ່ຄ່ອຍເຂົ້າປ່າເຂົ້າດົງໄດ້ປານໃດ ສຸຂະພາບເຈົ້າຂອງບໍ່ຄ່ອຍດີ ກະເລີຍຕັດສິນໃຈມື້ນີ້ຊິພາທຸກຄົນໄປເບິ່ງໝູ່ບ້ານທີ່ຖືກຖິ້ມເນາະ. ອັນນີ້ບ່ອນເສັ້ນທາງໂຕມັນເຈື່ອນ ຊ່ວງເຮົາມາຈາກເຊກອງ ບ່ອນນີ້ແຫຼະ ກໍມັນ ລົດໃຫຍ່ຂຶ້ນບໍ່ໄດ້ ລົດຈັກນີ້ຄົນດຽວນີ້ກະບໍ່ໄດ້ ບ່ອນນີ້ຕ້ອງໄດ້ໄປສາມຄົນໄດ້ຍູ້ເອົາ ເລິກຂະໜາດ ທາງນີ້ຂາດຍາມລະດູຝົນ. ນີ້ ໝູ່ບ້ານບ້ານເຮົາເຂົາກະເມື່ອຍແປງແລ້ວບ່ອນນີ້ ນີ້ ຂຶ້ນຄົນດຽວນີ້ບໍ່ລອດແນ່ນອນ ເສັ້ນທາງພິລຶກພິໂລ ພີ່ນ້ອງເອີຍ. ເສັ້ນທາງເຂົ້າບ້ານ ບ້ານທີ່ເຂົາເຈົ້າຖິ້ມຫັ້ນກະຕ້ອງໄດ້ຂ້າມຫ້ວຍນີ້ນະ ມີຫ້ວຍນ້ຳ ຈະແມ່ນຫ້ວຍນ້ອຍໆ ນີ້ ຊິຂຶ້ນໄປເທິງເລີຍ. ຕອນນີ້ກະກຳລັງຊິເຂົ້າໄປໃນ ອັນນີ້ຈະແມ່ນມີເຂົາເຈົ້າໄວ້ອັນກອງຟືນເນາະ ກອງຟືນນີ້ກະບໍ່ສາມາດເອົາໄປໄດ້ເນາະ. ເຂົ້າໄປເບິ່ງທາງໃນ ຕອນນີ້ກະເດີນທາງໃກ້ຈະຮອດແລ້ວພີ່ນ້ອງເອີຍ ໃກ້ຈະຮອດບ້ານແລ້ວ. ນີ້ ບ້ານເຂົາເປັນແນວໃດ? ນີ້ ຢູ່ໃນນີ້ກະມີອັນ ອັນນີ້ຈະແມ່ນເລົ້າເຂົ້າ ຫຼືວ່າບ່ອນເຂົາຢູ່ເຂົາອາໄສຄືກັນນີ້ແຫຼະ. ນີ້ ຈະແມ່ນເຮືອນເລັກໆນ້ອຍໆ. ນີ້ ນີ້ ເຮົາເດີນທາງກະໃກ້ຮອດບ້ານແລ້ວທຸກຄົນ. ນີ້ ພໍດີຮອດບ້ານແລ້ວ. ອັນນີ້ຈະແມ່ນເຮືອນແລກໆ ກະຄືແຕ່ກ່ອນເຮົາກະເຄີຍທ່ຽວໄປເບິ່ງຢູ່ບ້ານຜູ້ນີ້ເນາະ. ອັນນີ້ກະຄືເຮືອນຫຼັງແລກນີ້ກະຄືເຮືອນທາງໃນບ້ານເພິ່ນເນາະ. ອັນນີ້ ແຕ່ວ່າຕອນນີ້ເຂົາໄປຍົກຍ້າຍຢູ່ໃສກະບໍ່ທັນຮູ້. ດຽວຈັກໜ້ອຍເຮົາຊິຣີວິວໃຫ້ພີ່ນ້ອງເບິ່ງບ້ານບ່ອນເຂົາເຈົ້າຢູ່. ອັນນີ້ຈະແມ່ນບ້ານທີ່ຖືກຖິ້ມເນາະ. ອັນນີ້ກະແມ່ນ ອັນນີ້ຈະແມ່ນອັນນະ ບ່ອນເຂົາເຈົ້າຈັດໂຮງຮຽນ ແຕ່ວ່ານັກຮຽນຫັ້ນບໍ່ຄ່ອຍຫຼາຍເລີຍຄ່ະ ປະມານນັກຮຽນປະມານ 20 ປາຍກວ່າຄົນ ຢູ່ໝ່ອງນີ້ເນາະ. ນີ້ ຊິພາທຸກຄົນໄປເບິ່ງຢູ່ທາງໃນພຸ້ນລະ ຫຼືວ່າເຂົາຖິ້ມບ້ານນີ້ສາເຫດຫຍັງເນາະ. ດຽວຈັກໜ້ອຍເຮົາຊິມາອະທິບາຍໃຫ້ທຸກຄົນຟັງເນາະ. ອັນນີ້ກະຈະແມ່ນ ໝ່ອງເຂົາເຈົ້າ ເຂົາເຮັດຮ້ານ ຮ້ານບ່ອນຕີເຫຼັກ ຫຼືວ່າຕີພ້ານີ້ແຫຼະ. ນີ້ ເວລາລະດູຮ້ອນ ບ່ອນນີ້ກໍຈະແມ່ນມີເຮືອນຄືກັນ. ນີ້ ເຮືອນສາມສີ່ຫຼັງ. ໂອ້ ເຮືອນເຂົາກໍພໍເບິ່ງຢູ່ ພໍງາມ ພໍຢູ່ອາໄສ ແຕ່ວ່າເຮົາກໍບໍ່ຈັກ ຈັກສາເຫດຫຍັງເຂົາເຈົ້າຈຶ່ງຖິ້ມບ້ານ. ນີ້ຈະແມ່ນມີແບ້ ຍ່າງໂຕແບ້ເນາະ. ພຸ້ນ ເບິ່ງທາງໃນ ໃນເຮືອນກໍງາມເຕີບ. ນີ້ ອັນນີ້ຈະແມ່ນໝ່ອງອັນເຂົາເຈົ້າກໍ່ກອງພື້ນໄວ້. ນີ້ຈະແມ່ນເຮືອນຄົວເນາະ. ນີ້ ອັນນີ້ຄືກັນ ແຕ່ວ່າຢູ່ເທິງພຸ້ນກໍມີເຮືອນອີກ ມີເຮືອນສາມສີ່ຫຼັງ ມີທາງນັ້ນອີກ ທາງນັ້ນກໍຫຼາຍຫຼັງເຕີບ. ແຕ່ກ່ອນນີ້ທາງໄປນີ້ກໍບໍ່ຄືແນວນີ້ ອັນນີ້ກໍຮົກເລີຍ ເພາະວ່າຄົນບ້ານກັນເອງ ຄົນບ້ານເຂົາເອງຫັ້ນ ເຂົາບໍ່ສາມາດໄປທ່ຽວໄປເບິ່ງໃນໝູ່ບ້ານບ້ານນີ້ເນາະ ນອກຈາກບ້ານອື່ນສາມາດໄປທ່ຽວເຂົ້າໄປເບິ່ງເນາະ. ແຕ່ວ່າເນື່ອງຈາກເຂົາຄະລຳຫັ້ນ ກະເຮົາບໍ່ຮູ້ວ່າສາເຫດຫຍັງເຂົາຄະລຳຈຶ່ງບໍ່ສາມາດເຂົ້າບ້ານເກົ່າ ບ້ານເກົ່າຂອງເຂົາຫັ້ນນະ. ແຕ່ວ່າພາກສ່ວນບ້ານຄົນອື່ນຄືເຮົານີ້ສາມາດເຂົ້າໄປເບິ່ງ ໄປສຳຜັດເນາະ. ອັນນີ້ຈະແມ່ນຢູ່ໃນໝູ່ບ້ານເລີຍເນາະ. ແໝ ຢູ່ນີ້ກໍຄືຫຼາຍສົມຄວນ ເຮືອນເຂົາ. ນີ້ພີ່ນ້ອງເບິ່ງ ເຂົາຢູ່ກໍຫຼາຍເຕີບ ຫຼາຍຫຼັງຄາຢູ່. ນີ້ຈະແມ່ນໜຶ່ງ ສອງ ສາມ ສີ່ ຫ້າ ຫົກ ນີ້ ເຮືອນຫຼັງນີ້ມີບ່ອນເຂົາເຈົ້າເຮັດຂາຍເຄື່ອງອີກ ຢູ່ຕາລາງເຮືອນເນາະ. ໂອ້ ເຮືອນເຂົາກໍບັກງາມໆ ແຕ່ວ່າຈັກສາເຫດຫຍັງເຂົາຖິ້ມບ້ານ ໂດຍບໍ່ຮູ້ສາເຫດທຸກຄົນ. ບ້ານງາມໆນີ້ຍັງຖິ້ມ. ອັນນີ້ຈະແມ່ນແຖວເທິງ ກໍມີເຮືອນນີ້ ເຮືອນຫຼັງນີ້ກໍຈະແມ່ນເຮືອນກະຕູບນີ້ ຍັງເຫຼືອແຕ່ສັດ ຫຼືວ່າແບ້ ຫຍັງຕ່າງໆ ນີ້. ໂອ້ ນີ້ຄືເຮືອນບັກໃຫຍ່. ໂອ້ໂຫ ໂອ້ ເຮືອນຫຼັງນີ້ຍັງງາມຢູ່. ປາ ເຮືອນຫຼັງນີ້ຈະແມ່ນ ສົງໄສປະມານເຂົາປຸກປະມານຢູ່ 1 ປີຫຼັງນີ້ແຫຼະ ແຕ່ເຂົາກໍສາມາດຖິ້ມ ຈັກເປັນແນວໃດທຸກຄົນ. ເຮືອນເຂົາຍັງງາມຢູ່ ປະມານປີໜຶ່ງນີ້ແຫຼະ ເຂົາປຸກແລ້ວ ກໍເລີຍຖິ້ມເນາະ. ນີ້ເຮືອນຫຼັງນີ້ຂະໜາດຍັງງາມເນາະ. ອັນນີ້ຈະແມ່ນເຮືອນທີ່ເຮົາກໍເຄີຍໄປຢູ່ຕອນກ່ອນໆ ຕອນເຂົາຍັງຢູ່ເນາະ ໄປເຂົ້າໃນໝູ່ບ້ານເນາະ. ອັນນີ້ຈະແມ່ນເຮືອນແນວໂຮມເພິ່ນ ກໍຄືເຮືອນຫຼັງນີ້ກໍຄືເຮືອນກົກເຫຼົ່າເຖົ້າແກ່ ເພິ່ນນັກອັນ ເຮືອນເຈົ້າຂອງນີ້ກໍເພິ່ນນັກອັນ ລວມ ຫຼືວ່າປະຊຸມການເຮັດຮີດເຮັດຄອງໃນໝູ່ບ້ານນີ້ ກໍຄືໝູ່ບ້ານທີ່ຊົນເຜົ່າກະຕູນີ້ແຫຼະ ເພິ່ນເຄີຍມາລວມມາປະຊຸມ ເວລາເຮັດຮີດເຮັດຄອງ ເວລາເຮັດຮີດວິກຕ່າງໆ ຫຍັງຕ່າງໆເນາະ ມີແຕ່ເພິ່ນນີ້ເປັນຫົວໜ້າເນາະ. ດຽວເຮົາຊິພາທຸກຄົນໄປເບິ່ງອັນຢູ່ທາງໃນເຮືອນທີ່ເກີດອຸບັດຕິເຫດ ເນື່ອງຈາກວ່າໃນໝູ່ບ້ານບ້ານນີ້ເນາະ ເຂົາເຈົ້າຖິ້ມເຮືອນເນາະ ໃຫ້ທຸກຄົນສາມາດໄປເບິ່ງຮັບຊົມຢູ່ທາງໃນພຸ້ນແຫຼະ ກ່ຽວກັບອັນໃນໝູ່ບ້ານນີ້ເຂົາຖິ້ມບ້ານນະ. ແນ່ ສາເຫດນີ້ທຸກຄົນເບິ່ງ ອັນນີ້ຈະແມ່ນລອບສອງ ເຮົາມາຣີວິວໃຫ້ທຸກຄົນຟັງ ແລ້ວກະມາທຸກຄົນເບິ່ງວິຖີຊີວິດຂອງເຂົາເນາະ. ນີ້ເນື່ອງຈາກສາເຫດໄຟໄໝ້ເຮືອນເນາະ. ໂອ້ໂຫ ຈະແມ່ນໄຟໄໝ້ລະເຮືອນເນາະ. ນີ້ ພາກສ່ວນໄຟໄໝ້ເຮືອນເຂົາເຈົ້ານີ້ກະຄືສາມຫຼັງນະ. ອັນນີ້ຈະແມ່ນຫຼັງໜຶ່ງ ອັນນັ້ນຈະແມ່ນເລົ້າເຂົ້າກະໄໝ້ ນີ້ຫຼັງສອງ ຫຼັງສາມ ຫຼັງສີ່ ສີ່ຫຼັງເນາະ. ນີ້ຈະແມ່ນໄດ ນີ້ ອັນນີ້ປະມານເກີດອຸບັດຕິເຫດນີ້ກະປະມານຢູ່ 4 ເດືອນກ່ອນແລ້ວ. ອັນນີ້ກຳລັງເກີດອຸບັດຕິເຫດປະມານ 4 ເດືອນ 3 ເດືອນ ກະຄືປະມານເດືອນ 3 ນີ້ແຫຼະ ເວລາ 3 ໂມງກາງຄືນເນາະ ເວລາຄົນນອນ. ດີ ເວລາເກີດອຸບັດຕິເຫດນີ້ຄົນຫັ້ນບໍ່ເປັນຫຍັງ ແຕ່ວ່າເຄື່ອງຂອງໜ້າຈະໄໝ້ເບິດ ຕາມເຮົາໄດ້ຍິນຂ່າວ. ແຕ່ວ່າຊ່ວງໄໝ້ນີ້ກະຄົນໃນໝູ່ບ້ານນີ້ເຂົາເຈົ້າຄະລຳຫັ້ນນະ ບໍ່ໃຫ້ເຮົາເຂົ້າໄປເບິ່ງ ເຂົ້າໄປຢູ່ນຳເຂົາ ບໍ່ສາມາດເຂົ້າໄປຢູ່ນຳເຂົາໄດ້ ເພາະວ່າເຂົາຄະລຳ. ແຕ່ວ່າພາກສ່ວນຄະລຳນີ້ກະເຮົາບໍ່ຮູ້ວ່າເປັນຈັ່ງໃດ ຮີດຂອງເຂົານະ ເຂົາບໍ່ຢາກໃຫ້ເຮົາເຂົ້າໄປເບິ່ງນະ. ແນ່ ຍັງເຫຼືອແຕ່ສັງກະສີ ແລ້ວກະຢູ່ເຮືອນຫຼັງລຸ່ມພຸ້ນຈະມີລົດຈັກຄັນໜຶ່ງອີກໄໝ້ ແລ້ວກະມີລົດຕອກໆອີກ. ແນ່ ແນ່ ພີ່ນ້ອງເບິ່ງ ໂອ້ໂຫ ນີ້ຍັງເຫຼືອໂຄງຮ່າງ. ອັນນີ້ຈະແມ່ນເຮືອນອັນແນວໂຮມເພິ່ນເນາະ. ຜູ້ນີ້ຈະແມ່ນເຮືອນອັນນັກປະສານງານວຽກງານຕ່າງໆເນາະ. ແລະຈະແມ່ນເຮືອນເພິ່ນ ແຕ່ຢູ່ທາງລຸ່ມພຸ້ນຈະແມ່ນເຂົາເຮັດເຮືອນຄົວ ບ່ອນຢູ່ບ່ອນກິນນີ້. ອັນນີ້ຈະແມ່ນເຮືອນຊາວໜຸ່ມເພິ່ນ ຜູ້ນຳໜ້າພາທາງ ເຮັດວຽກເຮັດງານ ແຕ່ວ່າຈັກວ່າເຂົາປະສານງານຫຍັງ ອັນໄຟໄໝ້ບ້ານສາມຫຼັງຄາ ກະເລີຍຖິ້ມຈົນໝົດໝູ່ບ້ານ. ເຮົາກະບໍ່ຮູ້ສາເຫດ ແລະວ່າທາງກົກເຫຼົ່າເຖົ້າແກ່ເພິ່ນອັນປຶກສາແນວໃດເນາະ ເພາະວ່າເຂົາເຈົ້າກະເຮັດຕາມອັນໜ້າທີ່ຂອງເຂົາເຈົ້າ ຂອງອັນສາສະໜາຜີຂອງໃນໝູ່ບ້ານນີ້ເນາະ. ຊົນເຜົ່າກະຄືຊົນເຜົ່າກະຕູ ແຕ່ວ່າເຂົາຖືເປັນສາສະໜາຜີ. ນີ້ດ້ານລ່າງກະອາດຈະເປັນເຫຼືອໂຕແບ້ ຫຼືວ່າສັດຫຍັງຕ່າງໆເນາະ. ໜ້າເສຍດາຍອີ່ຫຼີພີ່ນ້ອງເອີຍ ຄືເຮືອນຫຼັງນີ້ກະມີບ່ອນເຂົາເຈົ້າເຮັດບ່ອນຂາຍເຄື່ອງງາມຢູ່ທຸກຄົນ. ນີ້ ປາດໂທ້ ອັນນີ້ຈະແມ່ນສາລາກວນຫຼັກໆຂອງຊົນເຜົ່າກະຕູເນາະ. ເວລາເຂົາເຈົ້າເຮັດຮີດເຮັດຄອງເນາະ ເວລາປະຊຸມວຽກບ້ານອີ່ຫຍັງຕ່າງໆ ວຽກສຳຄັນກະຄືຢູ່ໃນນີ້ເຂົາເຮັດ. ນີ້ຈະມີເຂົາເຮັດບ່ອນປະເຄົ້າຄວາຍ ຫຼືວ່າເຄົ້າງົວ ຫຼືວ່າແຂ້ວໝູຫຍັງຕ່າງໆເນາະ. ອັນນີ້ເວລາເຂົາເຮັດບຸນບ້ານ ຫຼືວ່າງານບ້ານ ເຂົາສາມາດເອີ້ນກົກເຫຼົ່າເຖົ້າແກ່ມາປະຊຸມ ມາພິຈາລະນາເວົ້າກັນຢູ່ນີ້ເນາະ. ນີ້ ພີ່ນ້ອງເບິ່ງ ແຕ່ວ່າຊ່ວງນີ້ອັນຄົນໝູ່ບ້ານຫັ້ນຍ້າຍໄປຢູ່ພຸ້ນ. ດຽວຈັກໜ້ອຍເຮົາຊິຣີວິວໃຫ້ທຸກຄົນເບິ່ງບ່ອນເຂົາໄປຢູ່ບ່ອນໃໝ່ເນາະ. ຕອນນີ້ຂ້ອຍກະກະກຽມອອກຈາກໃນໝູ່ບ້ານບ້ານນີ້ເນາະ ຊິໄປຫາອັນບ່ອນນັ້ນ ບ້ານເຂົາເຈົ້າຢູ່ໃໝ່ເນາະ. ນີ້ ອັນນີ້ຈະແມ່ນແຖວນີ້ແຫຼະ ເຂົາຢູ່ກ່ອນໆເນາະ. ນີ້ ເຂົາຢູ່ ຍັງເຫຼືອແຕ່ສັດຢູ່ໃນ ນີ້ ໂອ້ໂຫ ຍັງເຫຼືອແຕ່ແບ້. ນີ້ ບ້ານເຂົາກໍບໍ່ແມ່ນທຳມະດາ ຫຼາຍເຕີບ. ແຕ່ວ່າຊ່ວງນີ້ອັນບ້ານເຂົາຍ້າຍໄປຢູ່ໃໝ່ ກໍຄືໝ່ອງຫັ້ນແຫຼະ ເຂົາໄປປຸກກະຕູບ ຈະເປັນກະຕູບນ້ອຍໆ ເຂົາຢູ່ພຸ້ນ. ແຕ່ວ່າຢູ່ໃນໝູ່ບ້ານຫັ້ນ ເຂົາກໍບໍ່ສາມາດ ເຂົາບໍ່ໃຫ້ເຂົ້າໃກ້ໆບ້ານ ເພາະວ່າເຂົາຄະລຳ. ແຕ່ບໍ່ຮູ້ວ່າຮີດຄອງເຂົາເປັນແນວໃດ ເຂົາບໍ່ໃຫ້ຄົນອື່ນເຂົ້າໄປໃກ້ໆ. ແຕ່ເຮົາຖ່າຍນີ້ກະຈາກໄກຫັ້ນຖ່າຍໄດ້ ແຕ່ວ່າຄັນວ່າມີຄົນຊ່ວຍເຫຼືອກະສາມາດໄປແຈກ ຫຼືວ່າໄປບໍລິການ ບໍລິຈາກແຖວແຄມທາງນີ້ແຫຼະ ແຕ່ຢູ່ໃນສ່ວນບ້ານເຂົາຢູ່ຫັ້ນເຂົາບໍ່ໃຫ້ເຂົ້າ. ໂອເຄ ພີ່ນ້ອງທຸກຄົນ ຕອນນີ້ຂ້ອຍກະຊິອອກເມືອ ເພາະວ່າເຮົາຢູ່ນີ້ກະຮູ້ສຶກແບບວ່າເຢັນນະ ເຢັນຈ້ອຍເລີຍທຸກຄົນ ເພາະວ່າຄົນຫັ້ນບໍ່ມີ ເຂົາບໍ່ໄດ້ຢູ່ໃນໝູ່ບ້ານ ເຮົາກະຊິອອກເມືອ. ແຕ່ມື້ນີ້ເຮົາບໍ່ມີຄລິບລົງ ກໍເລີຍຕັດສິນໃຈໃຫ້ພາພໍ່ແມ່ພີ່ນ້ອງທຸກຄົນນະ ມາເບິ່ງວິຖີຊີວິດຂອງອັນຊົນເຜົ່າກະຕູ ເປັນສາສະໜາຜີນະ. ເຮົາກະຢາກຢ້ານແດ່ ຊິຍ່າງກັບເມືອທາງອັນທາງເຮົາໄປນີ້ແຫຼະ. ຊິຍ່າງເມືອໄປພຸ້ນເລີຍ. ຄັນວ່າຄົນໃນເມືອງນີ້ ເຮົາປະສັດແບບນີ້ນີ້ບໍ່ເຫຼືອ ອາດຈະມີຄົນລັກ. ນີ້ ແຖວນີ້ຈະມີກອກນ້ຳ ແລ້ວກະມີອັນໝາກໄມ້ເຂົາເຈົ້າປູກໄວ້ເນາະ. ຊິອອກເມືອແລ້ວ. ໂອ້ ບັນຍາກາດຕອນເຊົ້ານະທຸກຄົນ. ນີ້ ເມກຍັງອຸ້ມພູ ຫຼືວ່ານ້ຳໝອກນີ້ລະ. ບ້ານທີ່ຖືກຖິ້ມນີ້ກະ ຕອນນີ້ເຂົາກະຍ້າຍໄປຢູ່ຫັ້ນພຸ້ນ ພີ່ນ້ອງເບິ່ງ ນີ້ບ່ອນເຂົາຍ້າຍໄປຢູ່. ເຮົາບໍ່ສາມາດໄປຖ່າຍໃກ້ໆ ເພາະວ່າຄົນບ້ານນັ້ນເຂົາຄະລຳ. ນີ້ ຊິດຶງໃຫ້ທຸກຄົນເບິ່ງ ນີ້ບ່ອນຢູ່ບ່ອນອາໄສຂອງເຂົາ. ເຮືອນຈະເປັນນ້ອຍໆ ເຂົາປຸກກັນຕາມດອນ ຕາມດອນ ຫຼືວ່າຕາມລຽບທາງນີ້ແຫຼະພຸ້ນນະ. ນີ້ ເຂົາຢູ່ຕາມແຄມທາງ. ນີ້ຍັງມີຈຸດໜຶ່ງ ເຂົາຢູ່ຈຸດເທິງອີກພຸ້ນ ຈົນຮອດພຸ້ນ ປະມານ 20 ປາຍກວ່າຫຼັງຄາ. ຈະແມ່ນຍັງບໍ່ທັນມີຄົນໃດໆມາຊ່ວຍເຫຼືອ ມາໃຫ້ເຄື່ອງຂອງເນາະ ໃນໝູ່ບ້ານນີ້ເນາະ. ດຽວນີ້ຂ້ອຍກໍອອກຍ່າງເມືອພີ່ນ້ອງເອີຍ. ນີ້ ຢູ່ນີ້ຈະມີອັນຈຸດໜຶ່ງອີກ ເຂົາເຈົ້າຢູ່ນີ້ ນີ້ ນີ້ນະ ນີ້ ໂອ້ ແໝ ຕອນລົງເມືອກໍມີຄອຍນະ ແຕ່ບ່ອນຄອຍນີ້ເຂົາເຈົ້າເຮັດອັນ ຈະເປັນຮົ້ວ ບໍ່ໃຫ້ອັນສັດໃຫຍ່ມັນເຂົ້າໄປໃນໝູ່ບ້ານ ຈະເປັນປະເພດອັນງົວຄວາຍເນາະ ມີແຕ່ປະເພດແບ້ອັນເຂົ້າໄດ້. ນີ້ໆ ພຸ້ນ ເຂົາຢູ່ເທິງນັ້ນນະ ພຸ້ນ ນີ້ ຢູ່ບ້ານເທິງ. ເອົ້າ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍຊິຈົບລົງຢູ່ນີ້ເລີຍເນາະ. ຕ້ອງຂອບອົກຂອບໃຈເດີ ພໍ່ແມ່ພີ່ນ້ອງຜູ້ຄອຍຕິດຕາມຮັບຊົມ ແລ້ວກໍຄອຍໃຫ້ກຳລັງໃຈໃຫ້ບ່າວເປືອກຕະຫຼອດເນາະ. ແລ້ວກໍຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງເບິດສູ່ຄູ່ສູ່ຄົນ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນພີ່ນ້ອງເອີຍ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ບ່າວເປືອກເຮັດຄລິບຕໍ່ໆໄປ. ຂໍຂອບໃຈ.